ມື້ນີ້ແມ່ເສີມມາຂໍອະນຸຍາດແຊປະສົບການໃນການດູແລຜັກເຄວໃຫ້ງາມໆແບບນີ້ເລີຍເນາະ. ປູກຜັກເຄວກໍຈະເປັນດິນທົ່ວໄປເນາະ, ດິນເຮົາຊື້ນຳຖົງ ນຳຮ້ານຄ້າກະເສດກໍໄດ້ເນາະ ຫຼືວ່າດີແທ້ມັນຈະເປັນດິນທີ່ວ່າເຮົາບົ່ມໄວ້ເນາະ. ດິນບົ່ມກໍຈະມີຂີ້ງົວ ຂີ້ຊາຍ ຂີ້ແກບ ແລ້ວກໍດິນຢ່າງລະໜຶ່ງສ່ວນເນາະ, ບົ່ມກັນ ບົ່ມປະໄວ້ຢ່າງໜ້ອຍ 1 ເດືອນເນາະ. ນີ້ປູກຜັກເຄວບໍ່ຄວນຈະເປັນດິນທີ່ແໜ້ນເນາະ, ຖ້າດິນແໜ້ນຫຼາຍເນາະ ກໍຈະພາໃຫ້ຜັກຮາກບໍ່ເດີນເນາະ, ຜັກເຄວຈະບໍ່ງາມ. ຮ້ອນແບບນີ້ເນາະ ເຮົາກໍຄວນຫົດນ້ຳໃຫ້ຜັກເຄວເນາະ ເຊົ້າແລ້ວກໍແລງເນາະ. ແຕ່ແລງເຮົາກໍບໍ່ຄວນຫົດຄ່ຳຫຼາຍເນາະ ເພາະວ່ານ້ຳຈະຂັງເນາະ, ນ້ຳຂັງແລ້ວພາໃຫ້ເກີດເຊື້ອລາຕາມໃບ ຫຼືວ່າຮາກເນົ່າໄດ້. ແດດກໍເປັນສິ່ງທີ່ສຳຄັນເນາະ, ຜັກເຄວກໍຕ້ອງການແດດຢ່າງໜ້ອຍ 4 ຊົ່ວໂມງຂຶ້ນໄປເນາະ. ແນ່ນອນຈະເປັນແດດຕອນເຊົ້າຈະເປັນການດີເນາະ. ຖ້າຜັກເຄວບໍ່ໄດ້ແດດເນາະ ບໍ່ມີແສງແດດເນາະ ຜັກເຄວຈະເປັນໃບບາງ ແລ້ວກໍມັກເກີດພະຍາດ. ຜັກເຄວລົງດິນເນາະ ເຮົາກໍຄວນຈະມີໄລຍະຫ່າງພໍສົມຄວນ ເພາະວ່າຜັກເຄວມັນໃບໃຫຍ່ເນາະ. ໂຖເນາະ ແນະນຳເປັນໂຖ 12 ນິ້ວຂຶ້ນໄປ. ໃບແກ່ຢູ່ທາງດ້ານລຸ່ມເນາະ ເຮົາຄວນຈະເດັດຖິ້ມເນາະ ເພື່ອປ້ອງກັນບໍ່ໃຫ້ເກີດເຊື້ອລາ ຫຼືວ່າເປັນພະຍາດ. ທີ່ມີປະສົບການດີໆເນາະ ໃນການດູແລຜັກເຄວເນາະ ຝາກຄອມເມັນກັບແມ່ເສີມໃຫ້ຮຽນຮູ້ນຳເດີ. ໃຜສົນໃຈເນາະ ສາມາດເຂົ້າມາເບິ່ງຜັກເຄວໄດ້ເນາະ ຢູ່ບ້ານປຸນພະເນົາ ຮ່ອມ 7 ເມືອງໄຊເສດຖາເນາະ. ຂອບໃຈຫຼາຍໆທີ່ຮັບຊົມຄລິບວິດີໂອຂອງມີໂຮມຟາມ. ຝາກກົດໄລກົດແຊຄລິບວິດີໂອໃຫ້ເດີ.